ຕອນທີ່ເຮົາມີ ຫຼືວ່າຕອນເຮົາດີອະທຸກຄົນ ໃຜກໍຢາກເຂົ້າໃກ້ ໃຜກໍຢາກເຂົ້າຫາ ມີແຕ່ຄຳຊົມ ຄຳເຍາະ ຄຳຍໍແຫຼະ. ແຕ່ຈິງໆແລ້ວຢາກຮູ້ວ່າມິດຕະພາບ ຫຼືວ່າຄຳຊົມເຫຼົ່ານັ້ນແທ້ຫຼືບໍ່ແທ້ ບໍ່ໄດ້ວັດກັນຕອນທີ່ເຮົາຮຸ່ງເຮືອງ ແລ້ວກໍຕອນທີ່ເຮົາແບບຮຸ່ງໂລດ ຫຼືວ່າມີໜ້າທີ່ຕຳແໜ່ງເລີຍທຸກຄົນ. ຢາກຮູ້ວ່າໃຜຮັກເຮົາຈິງ ໃຫ້ເບິ່ງຕອນທີ່ເຮົາບໍ່ມີ ແລະ ຕອນທີ່ເຮົາເຈີບັນຫາ ໃນມື້ທີ່ກຣາຟຊີວິດເຮົາດິ່ງລົງຈັ່ງຊີ້ທຸກຄົນ ຟິວເຕີທຳມະຊາດມັນຊິຄອຍຄັດກອງວ່າໃຜທີ່ເປັນມິດແທ້ ເພື່ອນແທ້ ຫຼືວ່າຄົນຮັກແທ້ເນາະ. ຕອນນັ້ນແຫຼະ ເພາະຕອນເຮົາບໍ່ມີເງິນ ບໍ່ມີຫຍັງ ເຂົາກໍຍັງຊິຫຍິບຍື່ນສິ່ງຂອງ ຫຼືວ່າມາຊ່ວຍ ຫຼືວ່າໃຫ້ກຳລັງໃຈເຮົາເນາະ. ແຕ່ຖ້າໝູ່ເພື່ອນ ຫຼືວ່າຄົນຮູ້ຈັກຄອຍຫາຍໄປ ຫຼືບໍ່ສົນໃຈໃຍດີ ຫຼືວ່າບໍ່ມີຫຍັງເຮັດເມີນເສີຍກັບສິ່ງທີ່ເຮົາເປັນ ຕອນນັ້ນແຫຼະ ກໍຊິໄດ້ຮູ້ວ່າໃຜເປັນແນວໃດເນາະ. ແມ້ກະທັ່ງບາງທີເຮົາເອງເບິດຜົນປະໂຫຍດ ເບິດສິ່ງທີ່ເຂົາຕ້ອງການ ຫຼືວ່າເອື້ອໃນສິ່ງທີ່ເຂົາຢາກໄດ້ໃຫ້ເຂົາບໍ່ໄດ້ ມັນກໍຊິເຮັດໃຫ້ເຂົານະຖອຍຫ່າງອອກຈາກເຮົາ ແລະ ເຮັດແບບບໍ່ຮູ້ຈັກ. ບາງຄົນເຄີຍຮູ້ຈັກກິນເຫຼົ້າກິນເບຍນຳກັນ ກໍຊິຄອຍເມີນອອກ ແມ້ກະທັ່ງຍາດຕິພີ່ນ້ອງໄດ໋ ບາງຄົນຍັງບໍ່ສົນໃຈກັນເດີທຸກຄົນເອີຍ. ອັນນີ້ເຄີຍເຈີມາເລີຍເນາະ. ສຳລັບທຸກຄົນເຄີຍເຈີເຫດການນີ້